ສະບາຍດີເນາະ, ມື້ນີ້ໂຕກະຊິມາພາທຸກຄົນມາຮູ້ຈັກກັບດິນທີ່ວ່າເອົາໄວ້ສຳລັບປະສົມເປັນດິນປູກເນາະ ໃນການປູກພືດປູກຫຍັງທຸກຊະນິດເນາະ. ຄືໂຕນີ້ຄືເປັນດິນເຫງົ້າໄຜ່ ດິນສຸມໄຜ່ເນາະ ຢູ່ໃນກໍໄຜ່ເກົ່າ ຫຼືວ່າກໍໄຜ່ທີ່ວ່າມັນຂຶ້ນໂຄນແລ້ວເນາະ. ຂຶ້ນໂຄນແລ້ວມັນຈະມີໂຕຢູ່ທາງລຸ່ມທີ່ວ່າມັນເປັນໂຕທີ່ວ່າມັນຜຸ ແລ້ວກະຈາກການເນົ່າເປື່ອຍ ຈາກໂຕທີ່ວ່າກໍທີ່ວ່າມັນຕາຍແລ້ວເນາະ ມັນຈະມີຈຸລິນຊີໂຕນີ້ທີ່ຍ່ອຍສະຫຼາຍເນາະ. ນີ້ມັນຈະຜຸ ມັນຈະສະຫຼາຍເປັນແບບນີ້ເນາະ. ໂຕນີ້ນີ້ແມ່ນດິນແບບຊີ້ນີ້ ມັນຈະມີຈຸລິນຊີຊະນິດໜຶ່ງເນາະ ທີ່ວ່າສາມາດປ້ອງກັນໂລກຮາກເນົ່າ ໂຄນເນົ່າໃຫ້ກັບພືດເນາະ ໃນຫຼາຍຊະນິດເນາະ ບໍ່ວ່າຈະເປັນຕົ້ນໝາກເຜັດບໍ ຕົ້ນໝາກຫຸ່ງບໍ ເບ້ຍບັກຫຸ່ງເນາະ. ຖ້າວ່າຜູ້ໃດຊິກ້າເບ້ຍບັກຫຸ່ງນີ້ ຕ້ອງເອົາໃຊ້ດິນປະເພດນີ້ເນາະ ໃນການປະສົມເນາະ ເປັນສ່ວນປະສົມໃນການກ້າເບ້ຍບັກຫຸ່ງເນາະ ເພື່ອວ່າປ້ອງກັນໂລກຮາກເນົ່າ ໂຄນເນົ່າເນາະ ບໍ່ໃຫ້ມັນຢືນຕົ້ນຕາຍເນາະ ເວລາເຮົາປູກເນາະ. ໂຕນີ້ເຮົາໄດ້ມາແຕ່ໃສ? ເຮົາຈະໄດ້ມາແຕ່ສຸມໄຜ່ເນາະ ສຸມໄຜ່ເກົ່າ ສຸມໄຜ່ທີ່ຂຶ້ນໂຄນແລ້ວເນາະ ໂຕທີ່ວ່າມັນຜຸຫັ້ນເນາະ ເຮົາກໍໄປຂຸດໆໆເອົາມາເນາະ. ຫຼັງຈາກຂຸດແລ້ວເນາະ ເຮົາກໍມາເອົາໃສ່ກະຕ່ານີ້ ຮ່ອນອອກເນາະ ຮ່ອນອອກມາມັນຈະເປັນຈັ່ງຊີ້ ມັນຈະມີຄວາມໂປ່ງເນາະ ມີຄວາມຜຸຍເນາະ ເພາະວ່າໂຕນີ້ມັນເປັນເສດຂອງໄມ້ໄຜ່ ຂອງຮາກໄຜ່ເນາະ ທີ່ວ່າມີການຍ່ອຍສະຫຼາຍຈາກອິນຊີວັດຖຸ ຈາກທຳມະຊາດເນາະ. ໃນນີ້ມັນຈະມີສານອາຫານ ມີທາດອາຫານທີ່ວ່າຄົບຖ້ວນເນາະ ເໝາະແກ່ການປູກພືດ ປູກກົກໄມ້ເນາະ. ຖ້າເຮົາເອົາໄປປະສົມກັບວັດສະດຸປູກອື່ນໆ ເຊັ່ນວ່າ ກາບໝາກພ້າວບົດລະອຽດບໍ ຫຼືວ່າເປັນແກບເຜົາ ຫຼືວ່າຈະເປັນປຸຍຄອກເນາະ